ຢູ່ວັດນີ້ມີຄູບາອົງດຽວ ໃນວັດນີ້ມີຄູບາອົງດຽວທຸກຄົນ. ພະແກ້ວມໍລະກົດແທ້ ບໍ່ທັນໃສ. ຖ້າເບິ່ງ ຖ້າເບິ່ງມັນເຂົ້າພັດແລ້ວທຸກຄົນ. ເອີ ບໍ່ທັນໃສ. ເອົ້າ ຂາຂາດ. ນີ້ໆ ນີ້ຂາຂາດ ເອົາ ມັນຍັງເປັນສີຕິ. ຫຼາຍອົງເຕີບໄດ໋ທຸກຄົນ ອົງນ້ອຍໆ ໝົດແລ້ວຫວາ? ຍັງບໍ່ໄດ້ຫຼາຍ. ມາລວມໆໆ ເອີ ເອີ ເອົາ ເອີ ຫຼາຍມືດູ ເອີ ດຽວປ້າໃສ່ກ່ອນ ບໍ່ຢາກໃຫ້ເອົານ້ຳມະຂາມໃສ່ເດີ ສີຊິຫຼອນເດີ. ເອີ ອັນນີ້ຫຼວງພໍ່ ເກັບອ້ອຍເດ້. ກັບອີ່ພໍ່ອີ່ແມ່ແຕ່ມື້ເກີດຈົນຮອດມື້ໂຕ ກະໃຫ້ປົດ ໃຫ້ພະໃຫ້ຫາຍ ບໍ່ໃຫ້ເປັນບາບເປັນກຳ ຄຳໃດ. ອີຫຍັງ ໝາກມ່ວງ ບໍ່ໂທ ຊິກເນເຈີຂອງມັນນີ້. ສະບາຍດີທຸກຄົນ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສຸກບ່າວລາວໃຕ້ທຸກຄົນ. ມື້ນີ້ເຮົາຊິໄປສົງພະຢູ່ບ້ານ ເພາະວ່າປີນີ້ມາຫຼິ້ນບ້ານທຸກຄົນ ກໍເລີຍວ່າຊິໄປຖ່າຍບັນຍາກາດໃຫ້ເບິ່ງຢູ່ວັດບ້ານ. ຕອນນີ້ເຂົາກຳລັງຫຼັ່ງມາ ແລ້ວໃຫ້ເບິ່ງບັນຍາກາດຢູ່ບ້ານນ້ອງເລີຍ. ໝາກມ່ວງນີ້ ມ່ວງນີ້ໄປທາງໃດກໍມີ. ໝໍນ້ອຍ ໝານ້ອຍ ໝໍ ໝໍນ້ອຍ ເອີ ອັນນີ້ຕົ້ນອີ່ຫຍັງ? ໄປ ໄປຍັງ. ອັນນີ້ຄືບັນຍາກາດບ້ານເດີທຸກຄົນ ບ້ານຂ້ອຍເອງ ບ້ານເກີດ. ມາແຕ່ລະເທື່ອກໍບໍ່ຄ່ອຍໄດ້ຖ່າຍໃຫ້ເບິ່ງ ສຳລັບບ້ານ ສ່ວນນີ້ຊິຖ່າຍທຸກຄົນ. EP ນີ້ເປັນ EP ພິເສດ. ສະບາຍດີແມ່ໃຫຍ່ແກ້ວ. ສະບາຍດີ. ໂອ້ ໂອ້ ຢູ່ດີມີແຮງຢູ່ຕິ? ຈື່ເຮົາຢູ່ບໍ່ນີ້? ຈື່ເຮົາຢູ່ບໍ່ນີ້? ລູກວ່າຜູ້ ເອີ ໄປ ລູກເຮົາບໍ່ກະ ໃຊ່ ແຕ່ກີ້ຢູ່ນີ້ເປັນເຮືອນຄົນ ເຂົາມ້າງແລ້ວ. ສະໄໝຢູ່ບ້ານຄືຈະວ່າ ສະໄໝຕອນຢູ່ບ້ານຄືຈະວ່າແບບ ອີ່ຫຍັງເກາະ ມັນຄືແຄບໆ ສະໄໝຕອນຢູ່ບ້ານ. ໂອ້ ມັນມ່ວນນະ. ເລີຍເຂົ້າວັດເລີຍ. ຂີ່ມານີ້ ໄປຖືກຢູ່ຫັ້ນອີກ ຢູ່ນີ້ໄປຖືກຢູ່ຫັ້ນອີກ ຂີ່ລົດມາ ໃນວັດທຸກຄົນ ຄົນຍັງບໍ່ທັນມາຫຼາຍ. ຢູ່ວັດນີ້ມີຄູບາອົງດຽວ ໃນວັດນີ້ມີຄູບາອົງດຽວທຸກຄົນ ແຕ່ວ່າເຮົາມານີ້ຄົນຍັງບໍ່ທັນມາຫຼາຍ ກຳລັງຫຼັ່ງມາ ແຕ່ວ່າພວກເຮົາມາກ່ອນ ດຽວຊິຖ້າກ່ອນ ຖ້າເຂົາເຈົ້າກ່ອນ ຍັງບໍ່ທັນຫຼາຍຄົນ. ພໍ່ຈາກແມ່ເນາະ ອອກຈາກພໍ່ຈາກແມ່ ແລ້ວກໍ ໜ້າຈະ ປີນີ້ໜ້າຈະໄດ້ສົງຢູ່ວັດດຽວນີ້ແຫຼະ. ປີກາຍຕອນເຮົາຢູ່ວຽງຫັ້ນ ເກົ້າວັດ ປີກາຍເນາະ ຄັນຜູ້ໃດໄດ້ເບິ່ງຄລິບເຮົາຖ່າຍ ມານີ້ເຮົາມາຫຼິ້ນຢູ່ໃຕ້ ຢູ່ບ້ານ ໜ້າຈະໄດ້ແຕ່ວັດນີ້ແຫຼະ ເພາະວ່າມີຢູ່ ກໍມີວັດຫຼາຍໆຂ້າງບ້ານຢູ່ ກໍຢູ່ຂ້າງບ້ານ ຢູ່ບ້ານໃກ້ຄຽງກໍມີຫຼາຍຢູ່ ແຕ່ວ່າໜ້າຈະບໍ່ໄດ້ໄປດອກ ໜ້າຈະສົງພະຢູ່ວັດດຽວນີ້ແຫຼະ. ຕອນນີ້ເພິ່ນກຳລັງປະກາດທຸກຄົນ ກຳລັງປະກາດໃຫ້ຄົນມາ. ໄປທຸກຄົນ ນີ້ນະ ດຽວຊິໄປເອົາພະລົງມາກ່ອນ ໄປເບິ່ງບັນຍາກາດໃຫ້. ທ່ານກໍວ່າແລ້ວ ເຮັດແລ້ວ ເຮັດແລ້ວ ທ່ານກໍ ຜູ້ມາເຖິງກໍເຮັດ ຜູ້ມາເຖິງກໍເຮັດແລ້ວ. ບັດນີ້ມີແຕ່ວ່າເນາະ ຢາກໃຫ້ຄິດນຳກັນເນາະ ຄິດນຳກັນບ່ອນໃດ ອັນໃດມັນຊິ ຊິມາເບິ່ງໝ່ອງມ້ຽນພະທຸກຄົນ ຊິພາມາເບິ່ງ. ໂອ້ ລາກລົງໄປ ລາກລົງໄປ ໂຈມມາໂລດ ຢ່າ ດຽວ ອັນນີ້ ເອົາ ຈິບຫາຍ ເອົາ ແມ່ງຈິບຫາຍ ດີໆເດີ. ໂຈມຕີ ເອົາຄືນແນ່ ເອົາຄືນແນ່ ທຸກຄົນ ດຽວເຮົາຊິຈັບໄປ ໂອ້ ນີ້ຊິ ຈັບອັນດຽວ. ໄປທຸກຄົນ. ແລ້ວກໍມີສະຕິລະມັດລະວັງເນາະ. ນີ້ແຫຼະ. ມາແລ້ວ ມາແລ້ວ ນີ້ກຳລັງເລີ່ມເດີ ກຳລັງເລີ່ມມາລົງເນາະ ແລ້ວຈາກທີມທີ່ວ່າທັງວົງແຄບ ແລ້ວກໍວົງຍາວຫັ້ນ ກໍຄືໄດ້ເວົ້າຜ່ານໄປຫັ້ນແຫຼະ ທັງພວກນັ້ນກໍກຽມກັນມາຊະ ກຽມກັນມາໂລດ ເພາະວ່າການເຄື່ອນຍ້າຍພະພຸດທະຮູບນີ້ກໍຊິບໍ່ງ່າຍເນາະ ບໍ່ເຮັດໄດ້ງ່າຍ. ດຽວຈັກໜ່ອຍຊິຂົນຊ່ອຍເຮົາກ່ອນທຸກຄົນ ແປັບໜຶ່ງ. ໂອ້ ໄປ ດຽວໄປຂົນຊ່ອຍເຮົາກ່ອນ ຫຼາຍອົງເຕີບໄດ໋ທຸກຄົນ ອົງນ້ອຍໆ. ໝົດແລ້ວຫວາ? ຍັງບໍ່ໄດ້ຫຼາຍ. ຫຼັງຈາກພັດແລ້ວ ແລ້ວກໍຊິເອົາຂຶ້ນຄືນທຸກຄົນ. ສຳລັບປະເພນີຢູ່ບ້ານນີ້ແມ່ນຈະບໍ່ໄດ້ເອົາໄວ້ຄ້າງຄືນ ພັດແລ້ວ ແລ້ວຈະໄດ້ຂົນຂຶ້ນຄືນ. ປີລະຄັ້ງ ປະເພນີ. ມາທຸກຄົນ. ເກດມັນນະ ກົບເກດມັນຢູ່ໃນຫັ້ນ ເອົາມາໝົດແລ້ວບໍ່? ກົບເກດນະ. ໂອ້ຍ ບໍ່ງາມ. ໂອ້ ຕົວນີ້ຄືພະແກ້ວມໍລະກົດແທ້. ບໍ່ທັນໃສ. ຖ້າເບິ່ງ ຖ້າເບິ່ງມັນເຂົ້າພັດແລ້ວທຸກຄົນ. ບໍ່ທັນໃສ. ເອົາ ຂາຂາດ. ນີ້ ນີ້ ນີ້ຂາຂາດ ນີ້ບາ ເອົາ ມັນຍັງເປັນສີຕີ ວ່ານີ້ບິນ ໂອ້ຍ ເຂົາບິນ ບິນໄດ້ຕົວະ ມັນກໍເລີຍກໍຈະສີຕີບາດບາດ. ອ້າວ ຕະກີ້ຄືຫຼາຍອົງກວ່ານີ້ເນາະ ແຕ່ລະຄົນຄືຫາຍ ໄປບໍ່ໄດ້ ຊຸມກັນນະ ອົງຕົວນີ້ຂ້າງຫຼັງ ຂ້າງຫຼັງເທິງ ຕົວໃດ? ໃຫຍ່ເດ້ ຢາກຖ່າຍ ພະຄໍຂາດກໍມີ ຄໍຂາດນັ້ນ ຄໍຫັກຫັ້ນແມ່ນແບບພະດົນເດ້ທຸກຄົນ ຄືອົງນີ້ ອົງນີ້ກໍດົນເຕີບແລ້ວນະ. ດຽວເຮົາຊິໃຫ້ເບິ່ງບັນຍາກາດວັດຢູ່ບ້ານເລີຍທຸກຄົນ. ຄົນກໍເລີ່ມຫຼັ່ງມາແດ່ລະ ຍັງຫຼາຍຢູ່ດອກຄົນ. ມາທຸກຄົນ ດຽວເຮົາຊິພາມາເບິ່ງ ອັນນີ້ແມ່ນແລ້ວແຕ່ພິທີຂອງໃຜລາວເດີ. ອັນນີ້ແມ່ນຫົດນ້ຳກ່ອນ. ລ້າງນ້ຳກ່ອນ ແລ້ວຈັ່ງໄດ້ເອົານ້ຳຫອມ ນ້ຳຫອມສົງບາດນີ້. ມາຫົດຕົວເອງວ່າເປັນຕຸ່ມເປັນຕໍຂະໜາດໄດ້ກ່ອນ. ມາລຸມໆໆ ຫຼາຍໝູ່ດູ. ຢ່າປະໃສ່ຕອນ ບໍ່ຢາກໃຫ້ເອົານ້ຳມະຂາມໃສ່ເດີ ສີຊິຫຼອນເດີ. ອັນນີ້ຂໍ ເກັບອ້ອຍໄດ້ເດີ ສະແດງຄວາມ ເກັບອອກກ່ອນ ເກັບອອກແລ້ວ ເກັບຂາເຂົ້າຄືນດູ ເປັນຜ້າເປັນຫຍັງ ເອົາອອກໄວ້ກ່ອນ ເອົາໃສ່. ຖືວ່າມື້ນີ້ເຮົາເຂົ້າມາສະສົມນີ້ເພື່ອທຳບຸນເນາະ ຄັນເຮັດບຸນມັນຕ້ອງໃຈເຢັນເນາະ ຄ່ອຍເອົານ້ຳຫັ້ນລ້າງກ່ອນ ແລ້ວຈັ່ງເອົານ້ຳອົບນ້ຳຫອມສະສົມເນາະ. ຍັງຕິ ເຂົາບໍ່ທັນເຮັດຕິບໍ? ເຂົາລ້າງ ລ້າງກ່ອນ ລ້າງກ່ອນ ເຂົາລ້າງກ່ອນ ເຂົາລ້າງເອົານ້ຳກ່ອນ ເຂົາລ້າງເອົານ້ຳທຳມະດາກ່ອນ. ຢາກໃຫ້ທາງເທິງເຮົາກໍດີເນາະ ທາງເທິງເຮົາກໍດີ ນິມົນເຊີນທັງຜູ້ເຖົ້າຜູ້ແກ່ເນາະ ເຂົ້າມາທາງນີ້ ມາລ້າງ ມາສາ ມາສຸງ ຈາກນັ້ນແລ້ວລ້າງສຸງຝອຍອອກໝົດແລ້ວ ເຮົາກໍຈັ່ງຊິເອົານ້ຳອົບນ້ຳຫອມສະສົມເນາະ. ບໍ່ແມ່ນວ່າຊິວ່າອັນນີ້ກ່ອນ ໃຫ້ໃຊ້ນ້ຳສົດກ່ອນ ນ້ຳສົດ ແລ້ວເວົ້າເຖິງວ່າເຄື່ອງທີ່ເຮົາເອົານ້ຳມານີ້ເປັນທໍ່ຫັ້ນກະບໍ່ໄດ້ໄກເນາະ ບໍ່ໄດ້ໄກ ຈັ່ງຊັ້ນກະອາໄສວ່າເປັນໂອ່ງ ເປັນໂອ ເປັນຄຸ ຕັກມາສະສົມແລ້ວເຮົາຈັ່ງລ້າງແລ້ວເຮົາຈັ່ງຄ່ອຍເອົານ້ຳອົບນ້ຳຫອມສະສົມເນາະ. ແລ້ວເວົ້າສະເພາະຜູ້ຍິງເນາະ ກໍບໍ່ໃຫ້ຂຶ້ນກາຍເມືອພຸ້ນເນາະ ຈາກນີ້ແລ້ວກໍເມືອທາງນັ້ນກໍໄດ້. ຫຼາຍອົງແຮ່ງດີເນາະ ບໍ່ແມ່ນວ່າຊິເຮັດອົງດຽວແລ້ວກໍແລ້ວໄປ ບໍ່ແມ່ນໃດ. ພວກເຮົາໄປບໍ່ໄດ້ເຈັດວັດເນາະ ໄປບໍ່ໄດ້ເຈັດວັດ ກໍອີງໃສ່ຍານພາຫະນະທຳມະດາ ມັນກໍເປັນວັດເນາະ ເຮົາບໍ່ໄດ້ ຄັນບໍ່ໄດ້ແລ້ວເຮົາເອົາໃນວັດດຽວເຈັດອົງເນາະ ກໍໄດ້ເນາະ. ຈັ່ງຊັ້ນຈັ່ງວ່າເພື່ອຄວາມອົບອຸ່ນຊຸ່ມເຢັນ ບາງຄົນກໍວ່າ ໂອ້ຍ ຂ້ອຍແລ້ວແລ້ວເດ້ ແລ້ວອົງດຽວ ຢາກໃຫ້ເບິ່ງນຳກັນ ໃຫ້ໄດ້ເຈັດອົງເນາະ ບໍ່ເລືອກອີກ ບໍ່ເລືອກ ບໍ່ເລືອກຄວາມສົມ ດຽວເບິ່ງພາບບັນຍາກາດໄປນຳກັນເລີຍທຸກຄົນ. ຄ່ອຍໆ ຄ່ອຍໆ ບໍ່ຢ້ານເລື່ອງລົ້ມຫັ້ນ ຄ່ອຍໆ ຄັນວ່າຄ່ອຍນະບໍ່ມີຫຍັງ ປອດໄພເນາະ. ຄ່ອຍໆ ຄ່ອຍເຄື່ອນ ຄ່ອຍຍ່າງ. ໃຫ້ມັນຈົບ ແລ້ວກໍຫຼີກເວັ້ນອັນທີ່ວ່າໃຈຮ້ອນ ບໍ່ໃຫ້ໃຈຮ້ອນ ບໍ່ໃຫ້ໃຈຮ້ອນ. ຈາກນັ້ນເນາະ ພວກເຮົາທັງໝົດ ບໍ່ວ່າແຕ່ວ່າ ອັນນີ້ຄືຜູ້ຂ້າເວົ້າຫັ້ນແຫຼະ ພວກເຮົາບໍ່ໄດ້ລົງເຈັດວັດເນາະ ບໍ່ໄດ້ລົງເຈັດວັດ ເຮົາອາໄສວ່າເຈັດອົງເນາະ ເຈັດອົງ ເລືອກອົງນ້ອຍອົງໃຫຍ່ໃຫ້ມັນໄດ້ເຈັດເນາະ ໃຫ້ມັນໄດ້ເຈັດ. ທຳມະດາມັນຫຼັກມັນແນວນັ້ນເນາະ ຈັ່ງຊັ້ນຈຶ່ງວ່າອີງໃສ່ທັງໝົດເນາະ ອີງໃສ່ທັງໝົດພວກເຮົາຫັ້ນແຫຼະ ເປັນຫູເປັນຕານຳກັນ ເປັນຫູເປັນຕາ ຈັ່ງເອົານ້ຳຫອມໃສ່ນະ ແບບນີ້ອັນດີ ບໍ່ ເພິ່ນຍັງບໍ່ທັນໄດ້ລ້າງ ເພິ່ນຍັງລ້າງນ້ຳເປື້ອນກ່ອນ. ສິ່ງທີ່ມັນເຫຼືອນີ້ ໃຫ້ເຮັດແຕ່ອັນດີໆເນາະ ເພາະວ່າໝູ່ເຮົານີ້ ຖືວ່າສົງພາດຽວ ວັດດຽວ. ຄອຍ ບໍ່ແມ່ນວ່າຜູ້ວ່າກຽດກັນຊິງກັນເຂົ້າໄປ ບໍ່ແມ່ນ ຜູ້ນັ້ນເຮັດກັນອີ່ພໍ່ອີ່ແມ່ ແຕ່ມື້ເກີດຈົນຮອດມື້ໂຕ ກະໃຫ້ປົດ ໃຫ້ຄະໃຫ້ຫາຍ ບໍ່ໃຫ້ເປັນບາບເປັນກຳ. ຄຳໃດທີ່ເວົ້າກັບອີ່ພໍ່ອີ່ແມ່ ຄວາມຫຍາບຄວາມຊ້າ ເພິ່ນວ່າ ກໍບໍ່ໃຫ້ອີ່ພໍ່ອີ່ແມ່ເສຍອົກເສຍໃຈເນາະ ໃຫ້ເພິ່ນອະໄພຍະໂທດ ໃຫ້ແກ່ລູກແກ່ຫຼານ ຕົວນັ້ນໄດ໋ ຈັ່ງວ່າຫັ້ນ ມັນໜີ້ທີ່ເຮົາສ້າງມາແຕ່ມື້ເກີດນີ້ ບໍ່ແມ່ນທຳມະດາ ໜີ້ທີ່ເຮົາທີ່ສ້າງມາແຕ່ມື້ເກີດ ຈັ່ງວ່າມາຮອດວາລະນີ້ ເຮົາເປັນຄົນຮູ້ຈັກຄວາມແລ້ວ ກໍຊຳລະໜີ້ເນາະ ຊຳລະໜີ້ ໜີ້ຕົວໃດທີ່ມັນບໍ່ດິບບໍ່ດີ ກັບອີ່ພໍ່ອີ່ແມ່ ກັບບ້ານກັບເມືອງ ກັບອັນນີ້ ກັບໝູ່ກັບກອງ ໃຫ້ຊຳລະໄປ. ກ້າວມາແຕ່ໝ່ອງວັນທີ 16 17 ກໍເປັນມື້ໃໝ່ສັງຂານໃໝ່ເນາະ. ຈັ່ງຊັ້ນຈຶ່ງວ່າຂໍຝາກຄວາມຮັກຄວາມແພງ ຝາກຄວາມເວົ້າ ຄວາມວ່າເຖິງລູກເຖິງຫຼານ ຜູ້ທີ່ສືບທອດທັງວັດວາພະສາສະໜາ ສືບທອດທັງບ່ອນວ່າຮີດຄອງປະເພນີ ສືບທອດຄຸນງາມຄວາມດີໄປພ້ອມກັນເນາະ. ຈັ່ງຊັ້ນສະຫຼຸບແລ້ວຈຶ່ງວ່າ ສິ່ງທີ່ມັນເຫຼືອ ໃຫ້ເຮັດແຕ່ອັນດີໆເນາະ ໃຫ້ເຮັດແຕ່ອັນດີໆ ຫຼີກເວັ້ນຄວາມຊົ່ວຊ້າລາມົກເນາະ ທີ່ມັນບໍ່ດີຫັ້ນແຫຼະ ມັນບໍ່ດີມີຫຼາຍເດ້ ຫຼາຍເດ້ ສິ່ງບໍ່ດີມັນເຊື່ອມຊຶມມາຫຼອກຫຼໍ້ເຮົາມັນຫຼາຍ. ຜູ້ມີລູກມີຫຼານໄວລຸ້ນ ຫຼືວ່າເຖົ້າແກ່ ໃຫ້ຄິດຄືນ ມັນຫຼອກຫຼໍ້ ເພາະວ່າຮອດກົດຮອດເກນມັນເດ້ ຫຼອກຫຼໍ້ ເອົາສິ່ງທີ່ມັນບໍ່ດີມາຫຼອກຫຼໍ້ ຢ່າສົມເມົາມົວເນາະ ຢ່າສົມເມົາມົວນຳສິ່ງບໍ່ດີ ເພິ່ນວ່າຈັ່ງຊັ້ນນະ. ເຖິງລວຍ ລວຍທາງລັດ ເພິ່ນວ່າ ລວຍດ້ວຍນ້ຳເຫື່ອນ້ຳແຮງເຮົາເອງ ເພິ່ນເວົ້າຈັ່ງຊັ້ນໃດ໋. ອັນນີ້ຄືກັນຫັ້ນແຫຼະ ຢາກໃຫ້ພີ່ໆນ້ອງໆເຮົາຫັ້ນຟັງເນາະ. ແຕ່ວ່າເຮົາອັນນີ້ນະ ເຮົາຄາລະວະ ຄຳຄາລະວະ ຄືວ່າຄຳຂອງໃຜ ອັນນັ້ນ ບໍ່ແມ່ນວ່າຊິຢາກເຮັດຈັ່ງໃດກໍເຮັດເດີ ມີທີ່ໃຫ້ ຄົນເຖົ້າຄົນນັ້ນບໍ່ແມ່ນໃດ໋ ກ່ອນເຮັດຫຍັງຕ້ອງແມ່ນຮັບອະນຸຍາດເນາະ ອະນຸຍາດ ເຮັດໄດ້. ຜູ້ທີ່ສົງແລ້ວເນາະ ກໍຍັບຍ້າຍອອກໄປອີກ ໃຫ້ຜູ້ທີ່ບໍ່ທັນໄດ້ສົງຫັ້ນເຂົ້າມາເນາະ ໃຫ້ໄດ້ກັບໄດ້ໄຫວ້ເບິດທຸກຜູ້ທຸກຄົນເນາະ ເພື່ອຄວາມ ຍ່າງທາງໜ້າ ໄປທຸກຄົນ ຖືວ່າເສັດສົມບູນແລ້ວ ມີແຕ່ວ່າຊິໄດ້ກັບແລ້ວ ຢ່າຟ້າວກົດເດີທຸກຄົນ. ສຳລັບຄລິບນີ້ທຸກຄົນກໍຊິເອົາໄວ້ພຽງສ່ຳນີ້ແຫຼະ ໃຫ້ເບິ່ງບັນຍາກາດສົງພະຢູ່ບ້ານເຮົາ ບ້ານນ້ອງເດ້ທຸກຄົນ ມັນຢູ່ເຂດນອກ ກໍບັນຍາກາດກໍຊິປະມານນັ້ນແຫຼະທຸກຄົນ. ຄລິບນີ້ກໍຊິຝາກໄວ້ພຽງສ່ຳນີ້ແຫຼະທຸກຄົນ ເຈີກັນໃໝ່ຄລິບຕໍ່ໄປ. ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີທຸກຄົນເດີ ເຈີກັນຄລິບໃໝ່ເດີທຸກຄົນ ສະບາຍດີ.